ອ້ ຈັດແຈງຄັກແນ່ເອື້ອຍຂ້ອຍ. ສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເດີ ທີ່ເຂົ້າມາເບິ່ງມາຮັບຊົມ. ມື້ນີ້ຫັ້ນເອື້ອຍເພິ່ນມາສົ່ງ ມາສົ່ງອັນເຄື່ອງ ສົ່ງເຄື່ອງປູກຈາກຮົ້ວຈາກສວນກັບຂອງເຮົາເອງ ເກັບມາເບິ່ງຕາເວັນຫັ້ນເດແນ່. ແລ້ວກະຂອງລາວຫັ້ນໝາກແຕງງາມໆ ພີ່ນ້ອງເອີຍ ເບິ່ງແນ່ພຸ້ນ ໝາກແຕງສຸກ. ລາວກະຍັງມີຫຼາຍຢູ່ເດ້ ເອື້ອຍເອົາມາສົ່ງ ເອົາຊິງມາພ້ອມ ເພື່ອຄວາມມາດຕະຖານວ່າຊັ້ນ. ຊິເອົາໄປສົ່ງເຂົາມື້ອື່ນ ເຂົາອໍເດີນຳຂ້ອຍ ຊິວ່າເອົາລົງຢູທູບຫັ້ນນະ ແລ້ວຄົນອື່ນເຫັນເພິ່ນກະຢາກໄດ້ ເພິ່ນມີຫຼາຍຄົນເພິ່ນກະອໍເດີມາ. ວ່າຈັ່ງໃດເອື້ອຍ ເຮົາເມື່ອຍບໍ່ມື້ນີ້? ເມື່ອຍ. ສະບາຍດີພີ່ນ້ອງ ນ້ອຍເອົາໝາກແຕງມາສົ່ງນ້ອງເພິ່ນ ເພິ່ນມີຄັສໂຕເມີຫຼາຍຊັ້ນຊະ ກະເລີຍວ່າເອົາມາສົ່ງໃຫ້ເພິ່ນ ເປັນໝາກພິກ ເປັນໝາກແຕງ. ແຕ່ວ່າຜູ້ໃດຢາກໄດ້ກະຍັງມີຢູ່ເດີ ໝາກແຕງພີ່ນ້ອງ ໝາກແຕງ ໝາກເຫັບ ໝາກເຫັບກຳລັງເກັບເທື່ອແລກ ອັນນີ້ກະຍັງມີຢູ່ ໝາກແຕງກະເທື່ອທີສອງເນາະ ອັນນີ້ໝາກເຂືອກະເທື່ອທີສາມທີສີ່ ແຕ່ວ່າມັນຊິເປັນເລື້ອຍໆນະ. ປີນີ້ດິນຟ້າອາກາດດີຢູ່ເທັກຊັສພີ່ນ້ອງ ກະເລີຍວ່າປູກຂອງໄດ້ງາມ ແຕ່ວ່າທຸກປີກະບໍ່ໄດ້ງາມປານນີ້ດອກ. ປີນີ້ໄດ້ງາມພີ່ນ້ອງ ເດີ ໃຜສົນໃຈຍັງມີໝາກແຕງໝາກເຂືອຢູ່ເດີ. ເບິ່ງໝາກແຕງລາວ ໝາກງາມໆໜຶ່ງແນ່ ໝາກແຕງນີ້ແມ່ນ ຄັນບ້ານເຮົາເອີ້ນວ່າໝາກແຕງເມືອງຫຼວງເນາະ ແຕງໄທ ຄັນພາສາໄທເພິ່ນກະວ່າເນາະ. ໂອ້ ຫອມ ຫອມອອກໄປຮອດໃນກ້ອງພີ່ນ້ອງ. ໂຕນີ້ຫັ້ນຂະໜາດໃດໂຕນີ້ ເພາະວ່າອັນ ທາງໃນຊິເປັນສີຂຽວ ຂຽວໆເຫຼືອງໆ ເຮັດນ້ຳຫວານຫັ້ນ ໝາກແຊບໆນີ້. ນີ້ແມ່ນໝາກເຂືອຈາກສວນເຈົ້າຂອງ ກັບໝາກຖົ່ວບໍ່ທັນໄດ້ມັດຊ້ຳພີ່ນ້ອງ. ເດ້ບັກເຂືອລາວ ເດ້ບັກເຂືອລາວນີ້ແຮງແຊບແລ້ວນີ້ ເພາະວ່າມັນເປັນອັນ ຄືບັກເຂືອເພາະເນາະ ນ້ອຍເນາະ. ອີຫຍັງເນາະ ດາວ່າໝາກເຂືອສັງນາໄທເຂົາເອີ້ນນາງພະຍາ. ໂອ້ ອັນນັ້ນແມ່ນໝາກເຂືອສົ້ມ. ໝາກເຜັດແຮງຍັງຫຼາຍຢູ່ເນາະ ຢູ່ໃນສວນ. ຍັງຫຼາຍນີ້ ເກັບແຫຼະ ກັບໝາກເຂືອເດ້ ຍັງຫຼາຍ. ງາມໆຂອງລາວ ໝາກເຜັດນະ. ໝາກຖົ່ວກະເກັບເບິດແລ້ວ ເພາະວ່າມັນຕາຍຂອງແລ້ວ. ຂອງເຮົາຫັ້ນຍັງພໍໄດ້ ອັນນັ້ນ ພໍໄດ້ເກັບກິນຢູ່ໄດ໋ ອັນໝາກຖົ່ວຍັງຫຼາຍເຕີບຢູ່. ນີ້ໝາກແຕງ ຄ້າຍໆກັບໝາກແຕງອັນນັ້ນ ຄ້າຍໆກັບໝາກແຕງແຄນຕາລູບລາວວ່າ ເພາະວ່າລາວປູກໄດ້ມັນອັນນັ້ນ ມັນແຊບຢູ່ ມັນຫວານກອບ. ເພິ່ງເພິ່ນມາຕອມແຫຼະ ເຮັດໃຫ້ອັນນັ້ນ ເຮັດໃຫ້ອັນເອົາເກສອນໄປໃສ່ກັນ. ນີ້ບໍ່ ໂອ້ ແນວນີ້ຄັກຂະໜາດແລ້ວນີ້. ເລີຍວ່າ ໂອ້ ມັນຊິແຊບກວ່າໂຕນີ້ບໍ່ຈັກໂຕນີ້. ຮະ? ເບິ່ງຊົງມັນຫອມໆນະ. ນີ້ບໍ່ ໂຕນັ້ນບໍ່? ໂຕນີ້ມັນເປັນອັນຊີ້ນຄ້າຍໆກັບອັນນັ້ນເນາະ ຈວດໆເນາະ. ກອບ ຫອມຫວານຢູ່ ກອບ ແຕ່ບໍ່ອ່ອນແບບນີ້ເພິ່ນຊະ. ແຕ່ວ່າເວລາເຮົາໄປເຮັດນ້ຳຫວານແລ້ວມາກົນກັບໂຕນີ້ນີ້ກະແຊບ ກະກົນໃສ່ເຂົ້າລະຊອງແດ່. ກຽມເດ້ ຂ້ອຍກະໄດ້ກຽມຊິໃສ່ຖົງໃສ່ໄຂ່. ຮະ? ຫອມພີ່ນ້ອງ ເປັນເອກະລັກຂອງມັນເລີຍ. ໄດ້ເລື່ອງ ໃຜສົນໃຈຕິດຕໍ່ມາທາງເຮົາເດີລະວ່າ. ໂອ້ ມື້ອື່ນເມົາຂະໜາດເຮົາພີ່ນ້ອງເອີຍ ຈັກຊິວ່າຈັ່ງໃດ ໄດ້ຂົນໃສ່ລົດບໍ່ ຫຼືວ່າແມ່ປ້າເພິ່ນຊິມາເອົາ ເພິ່ນອໍເດີໄວ້ເນາະ. ບາງເທື່ອເພິ່ນ ຄັນເພິ່ນຊິມາເອົາຢູ່ໂຮງງານນະ ເອື້ອຍຊິຖືໄປຊ່ອຍ. ແຕ່ ຄັນວ່າເພິ່ນມາເອົາຢູ່ເຮືອນນະ ເພິ່ນມາເອົາ ກໍໃຫ້ລາວມາເອົາຢູ່ເຮືອນແຫຼະ ໃຫ້ລາວມາຖ່າຍຮູບຖ່າຍຫຍັງ ເນາະ. ຢູ່ສວນເຮົາ ລາວຫັ້ນຢາກມາ ແລ້ວແຕ່ວ່າລູກຊິອັນນີ້ ແຕ່ເພິ່ນຄືຊິມາເອົາຢູ່ດອກ ຄິດວ່າ ເພາະວ່າລາວ ການກໍປະມານບ່າຍໂມງກໍຮອດແລ້ວ ພີ່ກໍພໍດີແຫຼະສ່ຳນັ້ນ. ພໍດີລາວມາແຕ່ຟອດເບີນ. ແມ່ນ ລາວມາໄກເຕີບພີ່ນ້ອງ ລາວສັ່ງໄວ້ປະມານ ລາວຢູ່ຫົວເມືອງ ເຮົາຢູ່ຫາງເມືອງ. ຢູ່ຫົວພຸ້ນ ຜູ້ໜຶ່ງຢູ່ຫົວ ຜູ້ໜຶ່ງຢູ່ຫາງ. ເດ້ ບັກເຜັດຂອງເອື້ອຍຄືກັນໄດ໋ນີ້ ຂອງເອື້ອຍລາສະໝີເຮົາ. ອັນນີ້ແມ່ນຂອງເຈົ້າຂອງ ອັນນັ້ນແມ່ນຂອງອັນຢູ່ພຸ້ນ ຂອງປ້ານ້ອຍໂຈເດີນ ແຮງງາມເດີນີ້. ລາວຫັ້ນຕິດອັນດັບໂລດ ປູກຂອງ ຂ້ອຍຍັງໄດ້ຮຽນອັນນັ້ນ ຮຽນປູກຮຽນຝັງນຳລາວ ລາວມີຝີມືເພີ່ມພູນວ່າຊັ້ນ. ລູກຫຼານລາວມາຢູ່ອາເມລິກາ ຢູ່ຕ່າງແດນ ເຮົາກໍປູກຂອງນີ້ປະມານໄດ້ 3 ປີແລ້ວພີ່ນ້ອງ. ເຮົາກະຮຽນຮູ້ນຳຢູທູບອີ່ຫຍັງແດ່ເນາະ ກະໄດ້ແນວມັນມານີ້ ປູກ ແລ້ວກະປູກ ຄັ້ງແລກກະວ່າຊິປູກກິນເອງ ກະເລີຍວ່າ ອັນ ກ້າເບ້ຍມັນນະ ໝາກພິກໝາກເຂືອນະ ມັນງາມ ກະເລີຍປູກຍ້າຍໄປ ມັນກະເລີຍເປັນ. ເດ້ ບັກແຕງອັນນີ້ເດ້ ບັກແຕງອັນນີ້ເດ້ ຂອງເຮົາຫັ້ນເດີເຄືອເດ້ ບັກແຕງອັນນີ້. ອັນນີ້ເອື້ອຍຍັງມີຢູ່ ກະພໍໄດ້ກິນຢູ່ຊາຍແດນໃຈງ່າຍນະ. ກັບບັກບວບຂອງລາວກະຫຼາຍ. ຂ້ອຍລອງສົ່ງໄປຕ່າງລັດຖາເບິ່ງເດີວ່າເອື້ອຍລາວຊິ ບໍ່ທັນຮອດບໍ່ມື້ນີ້? ມື້ອື່ນວ່າຊັ້ນຮອດ. ຄັນມັນອອກມາງາມ ຄັນນີ້ຕິ ພໍໄດ້ຊິໄດ້ອັນສົ່ງ ພໍໄດ້ຊິໄດ້ສົ່ງອີກເທື່ອໜ້າ. ເນາະພີ່ນ້ອງເນາະ. ຖາມ ຊິໄດ້ສົ່ງໃຫ້ນາງສອຍຢູ່ຟອດເບີນ ແຕ່ວ່າເອື້ອຍບໍ່ເອົາຟັນລອນໂຕນີ້ ເອົາຈັກສາມໜ່ວຍໃຫ້ລາວ. ຢາກ ຖ້າວ່າຜູ້ໃດອັນຢາກກິນກໍຍັງວ່າເຮົາຊິມີໂອກາດໄດ້ສົ່ງ ຄັນວ່າມັນງາມ. ຫາກຍາມນີ້ແມ່ນລະດູການຍາມຮ້ອນເນາະ ຈັກເພິ່ນຊິເປັນຈັ່ງໃດ. ພີ່ນ້ອງ ບັດນີ້ກໍຊິໄດ້ຕ່າວລົງ ເພາະວ່າຊິໄດ້ມັດໝາກຖົ່ວແດ່ ແລ້ວກໍຊິຮ່າຍໝາກເຂືອໃສ່ຖົງ ແລ້ວກໍຊິຈັດໃຫ້ມັນເປັນລະບົບລະບຽບເພື່ອມື້ອື່ນເນາະ. ອັນນີ້ປະມານ 20 ປາຍເນາະ. ພາວອັນເຮັດເປັນພາວຖົງລະ ພາວກວ່າ ຈົນຊິເຂົ້າສອງພາວ ຖົງລະ 7 ດອນ ໂຕນັ້ນຫັ້ນ. ໂອ້ຍ ພໍກິນ ເຜັດ ຕຳຊິເຜັດນີ້ນະ ຕຳແຈ່ວ ຖົງລະເຈັດ ຫວາຍ ຕຳແຈ່ວກຸ້ງ ໃສ່ສອງໜ່ວຍກະແຊບ. ບັດບັກເຂືອນີ້ແມ່ນເຮັດເປັນອັນ ເປັນຖົງລະຫ້າ ກໍເກືອບເຂົ້າສອງພາວຄືກັນຫັ້ນເດ ຖົງລະຫ້າ. ມາເພຍເນາະ. ໝາກແຕງຍໍຂຶ້ນເບິ່ງອີກບາດໜຶ່ງເອື້ອຍ. ໝາກແຕງເຮົາ ໝາກແຕງເຮົາກໍຖົງລະຫ້າຄືກັນ. ສ່ຳຊິກິນພີ່ນ້ອງເອີຍ. ຂອງໃນຮົ້ວໃນສວນເນາະ. ມີແຖມນີ້ເອົາ ແຖມ ມີ ປານນີ້ແຫຼະ ຢ້ານມັນບໍ່ພໍ ໝູ່ກໍເອົາແຖມໃຫ້ນີ້ເດີ. ມາໂຄສະນາສິນຄ້າມື້ນີ້ ໂດຍສະເພາະຂອງຈາກຮົ້ວຈາກສວນເອື້ອຍກັບນ້ອງ. ຂອບໃຈເດີພີ່ນ້ອງເດີ ທີ່ເຂົ້າມາເບິ່ງມາຮັບຊົມ ຂອບໃຈຫຼາຍໆ. ຄລິບໜ້າເຈີກັນໃໝ່ ເພາະວ່າເຮົາຊິຈັດເຄື່ອງຈັດຂອງເຂົ້າໃສ່ຖົງກ່ອນ ມື້ອື່ນຊິກຽມຕິດຕໍ່ ອັນນ່າ ແມ່ປ້າເພິ່ນວ່າຊິມາເອົານຳ ບໍ່ຮູ້ວ່າອັນເພິ່ນຊິມາເຮືອນບໍ່ ຫຼືຊິໄປບ່ອນເຮັດວຽກ. ສຳລັບຄລິບນີ້ກໍຈົບພຽງເທົ່ານີ້ ຄລິບໜ້າເຈີກັນໃໝ່ເດີ ຂອບໃຈຫຼາຍໆ. ບາຍພີ່ນ້ອງແດ່ເອື້ອຍ. ບາຍ ເຈີກັນຄລິບໜ້າ.